ທີ່ຈະເຂົ້າໄປນອນຢູ່ໃນຖ້ຳໄມ້ ແລະ ກໍເອົາເສື້ອຜ້າຂາດໆມານຸ່ງຫົ່ມເຮັດເປັນຜ້າຫົ່ມ ເພາະວ່າຢູ່ໃນຫ້ອງໂຖງນັ້ນ ຊ່ວງນັ້ນເປັນລະດູໜາວ ແລະ ຕໍລີກໍອາໄສຢູ່ໃນນີ້ຄົນດຽວ. ຕໍລີອາໄສຢູ່ໃນເມືອງໃຫຍ່ທີ່ເຕັມໄປດ້ວຍຄວາມວຸ່ນວາຍ. ຕໍລີຢູ່ໃນທ່າມກາງຄວາມຫິວໂຫຍ, ຄວາມໜາວ ແລະ ຄວາມຢ້ານກົວ. ຕໍລີໃຊ້ຊີວິດຢູ່ຄົນດຽວ ເພາະວ່າທີ່ເມື່ອກີ້ສາວຄູເວົ້າໄປແລ້ວເນາະວ່າ ພໍ່ແມ່ຂອງລາວຕາຍຕັ້ງແຕ່ລາວອາຍຸຍັງນ້ອຍ ເຮັດໃຫ້ຕໍລີນັ້ນຕ້ອງຢູ່ຄົນດຽວ ຢູ່ໃນທ່າມກາງເມືອງທີ່ໃຫຍ່. ທຸກໆມື້ ຕໍລີຈະອອກໄປຂາຍໜັງສືພິມ ເພື່ອທີ່ຈະຫາເງິນມາຊື້ອາຫານກິນໃນທຸກໆມື້. ຕໍລີຈະອອກໄປຂາຍໜັງສືພິມຢູ່ແຄມຖະໜົນທາງໃຫຍ່ ແລ້ວກໍຮ້ອງປະກາດວ່າ ຊື້ໜັງສືພິມຊ່ວຍຂ້ອຍແດ່, ຊື້ໜັງສືພິມຊ່ວຍຂ້ອຍແດ່. ທຸກໆມື້ ຕໍລີຈະເຮັດແບບນີ້. ເມື່ອຄ່ຳແລ້ວ ຕໍລີກໍຈະຍ່າງກັບໄປເຮືອນຂອງລາວ. ເຮືອນຂອງລາວນັ້ນກໍຄືຖັງໄມ້ຮ້າງໜ່ວຍນັ້ນເນາະ. ທຸກໆມື້ ຕໍລີຈະເຮັດແບບນີ້ເປັນປະຈຳ. ແລ້ວມື້ໜຶ່ງ ຂະນະທີ່ຕໍລີກຳລັງຍ່າງກັບຈາກການຂາຍໜັງສືພິມນັ້ນ, ບັງເອີນວ່າລາວໄດ້ຍິນສຽງເພງເພງໜຶ່ງທີ່ມ່ວນອອນຊອນແວ່ວມາແຕ່ໄກ, ເຮັດໃຫ້ຕໍລີນັ້ນຈັບໃຈຕໍລີຫຼາຍ ແລະ ເຮັດຕໍລີນັ້ນສົນໃຈ ຢາກຈະຮູ້ວ່າສຽງເພງນັ້ນມາແຕ່ໃສ. ຕໍລີໄດ້ຍິນສຽງເພງນັ້ນດັງມາຈາກຕຶກຫຼັງໜຶ່ງເນາະ, ເຊິ່ງຕຶກຫຼັງນັ້ນ ຕໍລີກໍໄດ້ຫຍັບເຂົ້າໄປຫາ ແລ້ວກໍແง้ມປະຕູເປີດເບິ່ງ ເພື່ອຈະເບິ່ງວ່າຂ້າງໃນນັ້ນເຂົາເຈົ້າເຮັດຫຍັງຢູ່. ເມື່ອຕໍລີຍ່າງເຂົ້າໄປໃກ້ແລ້ວ ກໍໄດ້ສ່ອງເບິ່ງ ແລະ ກໍໄດ້ເຫັນໄມ້ກາງແຂນເນາະ ທີ່ຕັ້ງໄວ້ຢູ່ໃນເທິງຕຶກນັ້ນ, ເຮັດໃຫ້ຕໍລີນັ້ນຮູ້ໄດ້ທັນທີວ່າ ອໍ ສະຖານທີ່ແຫ່ງນີ້ນັ້ນເປັນໂບດເອງ ແລະ ຢູ່ໃນທີ່ນັ້ນກໍຍັງມີຄົນຫຼາຍຄົນເນາະ ທີ່ກຳລັງຮ້ອງເພງ ແລະ ເປັນເພງທີ່ຮ້ອງບອກວ່າ ພະເຢຊູຮັກຂ້ານ້ອຍແທ້. ເມື່ອຕໍລີໄດ້ຍິນເຂົາເຈົ້າຮ້ອງເພງແບບນັ້ນ, ຕໍລີກໍວ່າ ໂອ້ ເພງນີ້ໜ້າມ່ວນຫຼາຍ ແລະ ຕໍລີກໍຍັງຄິດວ່າ ພະເຢຊູນັ້ນໝາຍເຖິງຫຍັງ? ພະຄຳພີນັ້ນແມ່ນຫຍັງ? ແລະ ຄວາມຮັກນັ້ນແມ່ນຫຍັງ? ເພາະວ່າຫຍັງ? ຕໍລີລາວບໍ່ເຄີຍໄດ້ຮັບຄວາມຮັກເລີຍ, ລາວຂາດຄວາມອົບອຸ່ນຕັ້ງແຕ່ລາວຍັງນ້ອຍແມ່ນບໍ່? ສະນັ້ນລາວກໍເລີຍສົງໄສໃນຄຳພວກນີ້. ແລ້ວຕອນນັ້ນຕໍລີກໍຍັງໄດ້ຫຼຽວໄປເຫັນວ່າ ຢູ່ໃນທາງໃນນັ້ນຍັງມີຂໍ້ຄວາມຄວາມໜຶ່ງເນາະ ຂຽນໄວ້ບອກວ່າ ເຊີນເຂົ້າມາໃນນີ້, ເຮົາກຳລັງລໍຖ້າເຈົ້າຢູ່. ແລ້ວເຮັດໃຫ້ຕໍລີນັ້ນຢາກທີ່ຈະເຂົ້າໄປຂ້າງໃນ, ເພາະວ່າລາວຄິດວ່າຖ້າຢູ່ຂ້າງໃນແລ້ວຄົງຈະອົບອຸ່ນດີກວ່າທີ່ລາວຢູ່ຂ້າງນອກ, ຈຶ່ງເຮັດໃຫ້ລາວນັ້ນຄ່ອຍໆຫຍັບເຂົ້າໄປນັ່ງຢູ່ຕັ່ງຫຼັງສຸດຂອງໂບດ. ເມື່ອລາວເຂົ້າໄປນັ່ງແລ້ວ, ແລ້ວເຂົາເຈົ້າກໍພາກັນຮ້ອງເພງສັນລະເສີນ. ເມື່ອຮ້ອງເພງສັນລະເສີນຈົບລົງແລ້ວ, ກໍໄດ້ມີຊາຍຄົນໜຶ່ງຍ່າງຂຶ້ນມາເຖິງໜ້າເວທີ ພ້ອມກັບຖືພະຄຳພີມານຳ. ຊາຍຄົນນັ້ນ, ທຸກຄົນຢູ່ໃນທີ່ນັ້ນຈະເອີ້ນເພິ່ນວ່າອາຈານເນາະ, ເຊິ່ງເປັນສິດຍາພິບານຢູ່ໃນໂບດ. ເມື່ອອາຈານຄົນນີ້ລາວຂຶ້ນມາຢືນຢູ່ເທິງເວທີແລ້ວ, ເພິ່ນກໍໄດ້ເປີດພະຄຳພີຂຶ້ນມາອ່ານພະຄຳພີນັ້ນດ້ວຍສຽງດັງໆ ແລະ ເພິ່ນກໍໄດ້ບອກວ່າ ພະເຈົ້າຊົງຮັກທຸກຄົນທີ່ຢູ່ໃນໂລກນີ້, ບໍ່ວ່າຍິງຫຼືຊາຍ, ບໍ່ວ່ານ້ອຍຫຼືໃຫຍ່, ພະເຈົ້າຊົງຮັກທຸກໆຄົນ, ເພາະພະອົງນັ້ນຊົງເປັນພະເຈົ້າແຫ່ງພະຜູ້ສ້າງ. ພະເຈົ້າສ້າງທຸກສິ່ງທຸກຢ່າງຂຶ້ນມາ ແລະ ພະອົງກໍໄດ້ສ້າງມະນຸດ. ພະເຈົ້າສ້າງມະນຸດແລ້ວ ພະເຈົ້າກໍຮັກໃນສິ່ງທີ່ພະອົງຊົງສ້າງ ແລະ ພະອົງນັ້ນກໍໄດ້ໃຫ້ຄວາມສຳຄັນກັບມະນຸດຫຼາຍກວ່າສິ່ງອື່ນໆ. ເມື່ອຕໍລີໄດ້ຍິນແບບນັ້ນແລ້ວ, ຕໍລີກໍເລີຍມາຄິດໃນໃຈບອກວ່າ ພະເຈົ້າຮັກທຸກຢ່າງໃນໂລກນີ້ ແລະ ພະເຈົ້າກໍຮັກຂ້ອຍຄືກັນຫວາ. ເພາະວ່າຕໍລີລາວບໍ່ເຄີຍມີຄົນຮັກລາວເນາະ, ເພາະວ່າລາວໃຊ້ຊີວິດຢູ່ຄົນດຽວ. ສະນັ້ນລາວກໍເລີຍສົງໄສວ່າ ພະເຈົ້າຄົນນັ້ນຮັກລາວແທ້ໆບໍ່? ແລ້ວຕໍລີກໍເລີຍຕັ້ງໃຈຟັງອາຈານຄົນນັ້ນເທດສະໜາຕໍ່ໄປ. ອາຈານກໍເລີຍໄດ້ຕັ້ງຄຳຖາມບອກວ່າ ເປັນຫຍັງມະນຸດຢູ່ໃນໂລກນີ້ຈຶ່ງດຳເນີນຊີວິດໂດຍທີ່ບໍ່ຮູ້ເຖິງຄວາມຮັກຂອງພະເຈົ້າ? ແລ້ວເພິ່ນກໍໄດ້ເວົ້າໄປອີກວ່າ ເພາະວ່າມະນຸດທຸກຄົນເຮັດບາບ. ບາບນັ້ນຄືຫຍັງ? ບາບກໍຄືທຸກສິ່ງທຸກຢ່າງທີ່ພະເຈົ້າກຽດຊັງ, ເປັນສິ່ງທີ່ພະເຈົ້າບໍ່ມັກ ແລະ ເປັນສິ່ງທີ່ພະເຈົ້າກຽດຊັງຫຼາຍທີ່ສຸດ. ບາບຄືທຸກສິ່ງທີ່ເຮົາຄິດ, ເຮົາເຮັດ, ເຮົາເວົ້າ, ເຮົາກະທຳ. ສິ່ງຕ່າງໆເຫຼົ່ານີ້ແຫຼະລ້ວນແລ້ວແຕ່ເປັນຄວາມບາບ. ຕົວຢ່າງເຊັ່ນເນາະ, ການຜິດຖຽງກັນ, ການທະເລາະກັນ, ການວິວາດ, ການສາບແຊ່ງຄົນອື່ນ ຫຼືວ່າການອິດສາ, ການເອົາຂອງຄົນອື່ນມາເປັນຂອງຕົນ ຫຼືວ່າການລັກຂະໂມຍ ແລະ ທີ່ສຳຄັນຄືການເວົ້າຕົວະ. ສິ່ງຕ່າງໆເຫຼົ່ານີ້ລ້ວນແລ້ວແຕ່ເປັນຄວາມບາບ. ແລ້ວອາຈານກໍໄດ້ຖາມຕື່ມໄປອີກວ່າ ແລ້ວຄວາມບາບນີ້ແມ່ນໃຜເປັນຜູ້ສ້າງ? ອາຈານກໍໄດ້ເວົ້າວ່າ ຄວາມບາບນີ້ ທຸກຄົນເຮົາເກີດມາ ເຮົາເປັນຄົນບາບເນາະ. ແລ້ວເພິ່ນກໍໄດ້ເວົ້າຢູ່ໃນພະຄຳພີໂຣມບົດ 3 ຂໍ້ 23 ວ່າ ມະນຸດທຸກຄົນນັ້ນເປັນຄົນບາບ. ແລ້ວກໍຍັງບອກອີກວ່າ ໂທດຂອງຄວາມບາບນັ້ນຄື ເຮົາຈະຕ້ອງຕົກລົງໄປໃນຫຼຸມໄຟນະລົກເນາະ. ອັນນີ້ຄືໂທດຂອງຄວາມບາບ. ແລ້ວກໍໄດ້ເວົ້າຕື່ມອີກວ່າ ແລ້ວເພິ່ນກໍໄດ້ເວົ້າອີກວ່າ ແລ້ວເຮົາຈະເຮັດແນວໃດ? ເພາະວ່າທຸກຄົນເຮົານີ້ເປັນຄົນບາບ ເພາະເຮົາເກີດມາເຮົາກໍມີບາບຢູ່ແລ້ວ. ມະນຸດນັ້ນມີຄວາມຕ້ອງການຢາກຈະເຮັດບາບຢູ່ຕະຫຼອດເວລາ. ສະນັ້ນ ຕໍລີໄດ້ຍິນແບບນັ້ນແລ້ວ ຕໍລີກໍຄິດໃນໃຈ ແລະກໍຕັ້ງໃຈຟັງຄຳເທດສະໜາຂອງອາຈານຄົນນັ້ນຕໍ່ໄປ. ແລ້ວອາຈານກໍໄດ້ເວົ້າຕື່ມອີກວ່າ, ແຕ່ວ່າພະເຢຊູຄຣິດເຈົ້າ ຄືພະບຸດອົງດຽວຂອງພະເຈົ້າ ໄດ້ສະເດັດລົງມາໃນໂລກນີ້ ເພື່ອມາຕາຍເທິງໄມ້ກາງແຂນແທນຄວາມຜິດບາບຂອງເຮົາ ແລະພະເຢຊູນັ້ນຊົງສິ້ນພະຊົນເພື່ອໂລຫິດຂອງພະອົງນັ້ນໄຫຼມາເພື່ອຊຳລະລ້າງຄວາມຜິດບາບຂອງເຮົາ ແລະໃນມື້ອື່ນເປັນມື້ທີ່ເຮົາຈະສະເຫຼີມສະຫຼອງວັນປະສູດຂອງພະເຢຊູຄຣິດເຈົ້າ, ນັ້ນກໍຄືວັນຄຣິສມາດເນາະ. ແລ້ວເພິ່ນກໍໄດ້ເວົ້າຕື່ມອີກວ່າ ພະເຢຊູຄຣິດເຈົ້ານັ້ນຊົງມາຕາຍທີ່ໄມ້ກາງແຂນແທນຄວາມຜິດບາບຂອງເຮົາ. ພະອົງຊົງເຕັມໃຈຕາຍ, ພະອົງຍອມຕາຍເພື່ອເປັນຄ່າໄຖ່ບາບຂອງຄົນຈຳນວນຫຼວງຫຼາຍ ແລະພະເຢຊູຊົງຮັກເຮົາທຸກຄົນ. ແລ້ວໂດຍຜ່ານທາງພະເຢຊູຄຣິດເຈົ້ານັ້ນແຫຼະ ເຮົາມະນຸດທຸກຄົນເຮົາຈຶ່ງຈະໄດ້ຮັບຄວາມລອດພົ້ນ. ແລ້ວພະເຢຊູນັ້ນບໍ່ໄດ້ຕາຍແລ້ວຕາຍເລີຍ, 3 ວັນພະອົງຊົງເປັນຂຶ້ນມາອີກຄັ້ງໜຶ່ງ. ໝາຍຄວາມວ່າພະເຢຊູນັ້ນຊົງມີໄຊຊະນະເໜືອຄວາມຕາຍແລ້ວ. ແລ້ວສຳລັບມື້ນີ້ ມີພີ່ນ້ອງທ່ານໃດທີ່ຍັງບໍ່ຮູ້ຈັກກັບພະເຈົ້າ ຫຼືຕ້ອງການເຊີນພະເຢຊູຄຣິດເຈົ້າເຂົ້າມາໃນຊີວິດຂອງເຮົາ, ໃຫ້ພີ່ນ້ອງລຸກຂຶ້ນ ແລະຍ່າງອອກມາທາງໜ້າພີ້. ໃນຂະນະທີ່ອາຈານຄົນນີ້ໄດ້ກຳລັງເຊື້ອເຊີນຄົນທີ່ຟັງຢູ່ໃນຫ້ອງປະຊຸມນັ້ນ ໃຫ້ມາຮັບເຊື່ອພະເຈົ້າ, ກໍໄດ້ມີເດັກຊາຍຄົນໜຶ່ງທີ່ເປັນຄົນນ້ອຍໆ ຜອມໆ ຍ່າງອອກມາ. ຊາຍຄົນນັ້ນກໍຄືຕໍລີ. ຕໍລີຍອມເປີດໃຈຕ້ອນຮັບເຊື່ອພະເຢຊູຄຣິດເຈົ້າ ແລະລາວກໍໄດ້ຍ່າງອອກມາເພື່ອຫຍັງ? ຢາກຈະເຊື່ອພະເຢຊູຄຣິດເຈົ້າ ເພາະລາວໄດ້ສຳຜັດໄດ້ເຖິງຄວາມຮັກຂອງພະເຈົ້າ. ແລະຫຼັງຈາກຈົບພິທີນະມັດສະການແລ້ວ, ຕໍລີໄດ້ຍ່າງໄປຫາຄູທີ່ເປັນຜູ້ທີ່ຈະຊ່ວຍໃຫ້ຕໍລີນັ້ນຮັບເຊື່ອພະເຢຊູຄຣິດເຈົ້າເນາະ ໂດຍເບິ່ງໃນພະຄຳຂອງພະເຈົ້າ. ແລ້ວຕໍລີກໍໄດ້ຍ່າງເຂົ້າໄປຫາຄູຄົນນັ້ນ ແລ້ວຕໍລີກໍໄດ້ຖາມດ້ວຍສຽງເບົາໆວ່າ, ຫຼານນ້ອຍຈະເຊື່ອພະເຢຊູຄຣິດເຈົ້າໄດ້ແນວໃດ? ເມື່ອຄູຄົນນັ້ນໄດ້ຍິນສິ່ງທີ່ຕໍລີເວົ້າ, ເພິ່ນກໍຍິ້ມແລ້ວກໍດີໃຈ ເລີຍຖາມ ເລີຍບອກຕໍລີບອກວ່າ, ໄດ້ແທ້ ພະເຢຊູຄຣິດເຈົ້າຊົງລໍຖ້າຫຼານຢູ່. ແລ້ວຕໍລີກໍໄດ້ຖາມບອກວ່າ, ແລ້ວຫຼານນ້ອຍຈະເຊື່ອພະເຢຊູຄຣິດເຈົ້າໄດ້ຢ່າງຖືກຕ້ອງແນວໃດ? ແລ້ວຄູຄົນນັ້ນກໍເລີຍໄດ້ອະທິບາຍໃຫ້ຕໍລີເຂົ້າໃຈ ແລ້ວກໍໄດ້ຖາມວ່າຕໍລີນັ້ນຊື່ຫຍັງ? ຕໍລີໄດ້ແນະນຳຕົນເອງ. ເພິ່ນກໍໄດ້ເລີ່ມຕົ້ນອະທິບາຍໃຫ້ກັບຕໍລີຟັງວ່າ ລະຕໍລີນັ້ນຈະຮັບເຊື່ອພະເຢຊູຄຣິດເຈົ້າໄດ້ແນວໃດ? ຄູຄົນນີ້ກໍໄດ້ອະທິບາຍບອກວ່າ, ຖ້າຫຼານຢາກເປີດໃຈຕ້ອນຮັບເຊື່ອພະເຢຊູຄຣິດເຈົ້າ, ຫຼານບໍ່ຕ້ອງເຮັດຫຍັງເລີຍ, ເພາະວ່າພະເຢຊູຄຣິດເຈົ້າໄດ້ເຮັດທຸກຢ່າງໄວ້ແທນຫຼານໝົດແລ້ວ. ພຽງແຕ່ຫຼານບອກວ່າ ຫຼານຍອມຮັບວ່າຫຼານນັ້ນເປັນຄົນບາບ ແລະ ຂໍເຊີນພະເຢຊູຄຣິດເຈົ້າເຂົ້າມາໃນຊີວິດຂອງຫຼານ. ພຽງເທົ່ານີ້ ຄວາມບາບຂອງຫຼານທັງໝົດກໍຈະໄດ້ຮັບການອະໄພແລ້ວ. ແລ້ວຕໍລີກໍຕັ້ງໃຈ ແລ້ວກໍອະທິຖານ ເຮັດຕາມທີ່ຄູໄດ້ບອກຢ່າງຈິງຈັງເນາະ. ຫຼັງຈາກອະທິຖານຈົບແລ້ວ, ຄູທີ່ຈັບມືຕໍລີຢູ່ນັ້ນກໍໄດ້ເວົ້າກັບຕໍລີບອກວ່າ, ດີໃຈນຳເດີ, ຕອນນີ້ຫຼານຕໍລີນັ້ນເປັນລູກຂອງພະເຈົ້າແລ້ວ, ແລ້ວຫຼານນັ້ນມີສ່ວນໃນແຜ່ນດິນສະຫວັນຂອງພະອົງ ຫຼືວ່າໄດ້ຮັບສິດໃນການເປັນລູກຂອງພະເຈົ້າ. ຄູກໍໄດ້ບອກວ່າ, ຄູດີໃຈນຳເດີຫຼານຕໍລີ. ເມື່ອຈົບອະທິຖານແລ້ວໆເນາະ, ແຕ່ວ່າຕໍລີລາວກໍຍັງສົງໄສ, ລາວກໍເລີຍຖາມຕື່ມໄປວ່າ, ແລ້ວຄວາມບາບຂອງຫຼານເດ? ຄູກໍເລີຍບອກວ່າ, ຫຼານຕໍລີ, ເມື່ອຫຼານຕ້ອນຮັບເຊື່ອພະເຢຊູຄຣິດເຈົ້າແລ້ວ, ຄວາມບາບທັງໝົດຂອງຫຼານໄດ້ຖືກຮັບໄປໝົດແລ້ວ. ຫຼັງຈາກນັ້ນຊີວິດຂອງຕໍລີໄດ້ຮັບການປ່ຽນແປງຂຶ້ນໃໝ່ຫຼາຍ. ຫຼັງຈາກເມື່ອລາວໄດ້ຮັບເຊື່ອພະເຢຊູຄຣິດເຈົ້າ, ຕໍລີນັ້ນກໍໄດ້ພົບແຕ່ຄວາມສຸກ, ລາວມີຄວາມສຸກທຸກໆມື້. ແລ້ວທຸກໆວັນທີ່ເວລາລາວອອກໄປຂາຍໜັງສືພິມ, ລາວຈະເອົາປຶ້ມພະຄຳພີຫົວນ້ອຍໆ ຫຼືວ່າເຫຼັ້ມນ້ອຍ, ພະຄຳພີໂຢຮານເຫຼັ້ມນ້ອຍນັ້ນຍັດໃສ່ຖົງເສື້ອເກົ່າໆຂອງຕົນ ແລະ ອອກໄປຂາຍໜັງສືພິມເປັນປະຈຳທຸກມື້. ເວລາທີ່ລາວມີເວລາວ່າງ, ລາວຈະເອົາປຶ້ມພະຄຳພີນັ້ນອອກມາອ່ານ ແລະ ກໍອະທິຖານ. ເມື່ອເວລາລາວອ່ານແລ້ວ, ລາວມີຄວາມສຸກທຸກຄັ້ງ. ແຕ່ສຳລັບບາງຄົນແລ້ວຄິດວ່າປຶ້ມພະຄຳພີນີ້ອ່ານຍາກ ບໍ່ເຂົ້າໃຈ. ແຕ່ສຳລັບຕໍລີແລ້ວເນາະ, ລາວມີຄວາມສຸກທຸກຄັ້ງທີ່ລາວໄດ້ອ່ານພະຄຳພີ. ເມື່ອເວລາທີ່ລາວກຳລັງມີຄວາມສຸກ, ລາວກໍຈະຜິວປາກເປັນເພງສັນລະເສີນທີ່ລາວເຄີຍຮຽນຮ້ອງຢູ່ໂບດນຳ. ແລ້ວເຮັດໃຫ້ທຸກຄົນທີ່ພົບເຫັນຕໍລີນັ້ນມີຄວາມແປກໃຈວ່າ ເປັນຫຍັງເດັກຊາຍຄົນນີ້ລາວຄືມີຄວາມສຸກແທ້? ເຂົາເຈົ້າກໍເລີຍອົດບໍ່ໄດ້ທີ່ຈະຖາມຕໍລີວ່າ ມີຫຍັງດີເນາະ ຄືວ່າມີຄວາມສຸກຫຼາຍແທ້ ຫຼືວ່າມື້ນີ້ນັ້ນຂາຍໜັງສືພິມໄດ້ຫຼາຍໂພດ? ເມື່ອມີຄົນຖາມຕໍລີແບບນີ້ເນາະ, ຕໍລີກໍຈະຕອບກັນໄປວ່າ ພະເຢຊູນັ້ນຮັກຫຼານຫຼາຍ, ຫຼານກາຍເປັນລູກຂອງພະເຈົ້າແລ້ວເດ້. ຕໍລີຈະເວົ້າເປັນພະຍານກັບຄົນອື່ນໆທີ່ຖາມລາວຕະຫຼອດເນາະ. ແລ້ວຫຼັງຈາກນັ້ນ ຕໍລີກໍໃຊ້ຊີວິດແບບມີຄວາມສຸກ ແລ້ວກໍປະກາດຂ່າວປະເສີດກັບອີກຫຼາຍໆຄົນ. ແຕ່ວ່າມາໃນຊ່ວງຂອງວັນໜຶ່ງເນາະ, ໃນຂະນະທີ່ລົມເຢັນກຳລັງພັດຜ່ານ, ເນື່ອງຈາກວ່າຕໍລີລາວນັ້ນເປັນຄົນ ລາວບໍ່ມີ ດໃຫ້ລາວນັ້ນຂາດຄວາມອົບອຸ່ນ ຄືຮ່າງກາຍຂອງລາວນັ້ນເຢັນເກີນໄປ ຈົນເຮັດໃຫ້ຕໍລີນັ້ນບໍ່ສະບາຍ ແລະ ຕໍລີນັ້ນກໍໄດ້ນອນປ່ວຍຢູ່ໃນຖັງໄມ້ຮ້າງໃນນັ້ນ. ແຕ່ວ່າບໍ່ມີໃຜຮູ້ເລີຍວ່າຕອນນີ້ນະ ຕໍລີລາວບໍ່ສະບາຍຫຼາຍ ແລະ ທຸກຄົນທີ່ຍ່າງຜ່ານມາໃນນັ້ນບໍ່ຮູ້ວ່າຕໍລີນອນຢູ່ໃນທີ່ນັ້ນ. ແຕ່ວ່າຕໍລີກໍຍັງອະທິຖານພ້ອມກັບອາການເຈັບປ່ວຍຂອງລາວ ຈົນເຮັດໃຫ້ລາວນັ້ນເໜັງຕີງບໍ່ໄດ້. ລາວກໍເລີຍອະທິຖານພ້ອມກັບໄອຄອກແຄກໄປນຳ ລາວອະທິຖານຫາພະເຈົ້າວ່າ ພະເຢຊູຮັກຫຼານຫຼາຍ, ຫຼານເປັນລູກຂອງພະເຈົ້າແລ້ວ, ພະເຈົ້າຊ່ວຍຫຼານແດ່ເນາະ, ພະເຈົ້າຊ່ວຍໃຫ້ຫຼານອອກໄປຈາກສະຖານທີ່ແຫ່ງນີ້ແດ່, ເພາະວ່າຫຼານບໍ່ສະບາຍ, ຫຼານເຈັບຫຼາຍ, ຫຼານບໍ່ສະບາຍ, ຫຼານຕ້ອງການຄວາມຊ່ວຍເຫຼືອ. ຕໍລີອະທິຖານພ້ອມກັບໄອ ເພາະວ່າລາວນັ້ນບໍ່ສະບາຍຫຼາຍ, ເພາະວ່າຮ່າງກາຍຂອງລາວນັ້ນຂາດຄວາມອົບອຸ່ນ, ລາວທັງໜາວເຢັນເນາະ, ລາວຈົນສັ່ນ. ແຕ່ວ່າເຖິງແມ່ນວ່າຄົນອື່ນໆຈະບໍ່ຮູ້ວ່າຕໍລີຢູ່ໃສ, ແຕ່ວ່າມີຜູ້ໜຶ່ງທີ່ຮູ້ວ່າຕໍລີນັ້ນຢູ່ໃສ, ນັ້ນກໍຄືພະເຈົ້າ. ພະເຈົ້າຮູ້ວ່າຕອນນີ້ຕໍລີນັ້ນຢູ່ໃສ, ຕໍລີກຳລັງເປັນແນວໃດ ແລະ ຕໍລີນັ້ນຕ້ອງການຫຍັງ. ສະນັ້ນພະເຈົ້າຈຶ່ງໄດ້ເຮັດໃຫ້ມີຕຳຫຼວດຄົນໜຶ່ງເນາະ ຍ່າງຜ່ານມາແຖວນັ້ນພໍດີ. ເມື່ອຕຳຫຼວດຄົນນັ້ນຍ່າງຜ່ານມາ ກໍໄດ້ຍິນສຽງຄວນຄາງຄວາມເຈັບປວດຂອງຕໍລີ ແລະ ເຮັດໃຫ້ເພິ່ນນັ້ນສົນໃຈ ແລະ ຫຍັບເຂົ້າໄປໃກ້ຖັງໄມ້ໜ່ວຍນັ້ນ ແລະ ຈຶ່ງເຫັນວ່າ ອໍ ມີຄົນບໍ່ສະບາຍນອນຢູ່ໃນນັ້ນ ນັ້ນກໍຄືຕໍລີ. ເຮັດໃຫ້ເພິ່ນນັ້ນບໍ່ລັງເລໃຈທີ່ຈະຮີບອຸ້ມເອົາຕໍລີຟ້າວໄປສົ່ງໂຮງໝໍ, ເພາະວ່າຖ້າບໍ່ດັ່ງນັ້ນແລ້ວ ຕໍລີອາດຈະຕາຍຢູ່ໃນຖັງໄມ້ນັ້ນກໍເປັນໄປໄດ້. ເມື່ອເພິ່ນພາຕໍລີໄປຮອດໂຮງໝໍແລ້ວ, ຕໍລີກໍມີນາງພະຍາບານທີ່ເຝົ້າເບິ່ງອາການຂອງຕໍລີຢູ່ເປັນປະຈຳເນາະ ໂດຍບໍ່ຂາດ. ເພິ່ນໃຫ້ຕໍລີນັ້ນນອນຢູ່ເທິງຕຽງນຸ້ມໆ ແລະ ມີຜ້າຫົ່ມທີ່ອົບອຸ່ນ. ເມື່ອຕໍລີຕື່ນຂຶ້ນມາແລ້ວ ເພິ່ນກໍຈະຖາມວ່າຕໍລີນັ້ນເປັນແນວໃດ ແລ້ວເພິ່ນກໍເອົາຜ້າຊຸບນ້ຳອຸ່ນມາເຊັດໂຕໃຫ້ຕໍລີ ແລ້ວດູແລຕໍລີຈົນຕໍລີນັ້ນຫຼັບໄປ. ແລ້ວໃນຂະນະນັ້ນກໍໄດ້ມີທ່ານໝໍຍ່າງຜ່ານມາ, ທ່ານໝໍກໍໄດ້ກວດເບິ່ງອາການຂອງຕໍລີແລ້ວ ຈຶ່ງໄດ້ຮູ້ວ່າຕໍລີນັ້ນບໍ່ສາມາດທີ່ຈະຫາຍດີໄດ້ ເພາະວ່າຫຍັງ? ອາການໄອຂອງລາວນັ້ນບໍ່ເຊົາລົງເລີຍ ແລະ ຮູ້ວ່າຈັ່ງໃດລາວກໍຈະຕ້ອງຕາຍ ຫຼືວ່າເສຍຊີວິດເນາະ. ແລ້ວເຮັດໃຫ້ນາງພະຍາບານນັ້ນກໍເລີຍສົງສານຕໍລີ ແລ້ວກໍດູແລຕໍລີນັ້ນເປັນຢ່າງດີ. ເມື່ອຕໍລີຕື່ນຂຶ້ນມາແລ້ວ ກໍໄດ້ເອົາເຂົ້າຕົ້ມອຸ່ນໆມາປ້ອນຕໍລີກິນ ແລ້ວໃຫ້ຕໍລີນັ້ນນອນຫຼັບພັກຜ່ອນ. ຫຼັງຈາກທີ່ຕໍລີຮູ້ສຶກໂຕຂຶ້ນເນາະ, ນາງພະຍາບານກໍໄດ້ຖາມວ່າ ເປັນແນວໃດຕໍລີ? ດີຂຶ້ນແລ້ວບໍ່? ຕ້ອງການຫຍັງບໍ່? ດຽວເອື້ອຍເຮັດໃຫ້ເນາະ. ຕໍລີກໍເລີຍບອກວ່າ ຂໍເອື້ອຍຊ່ວຍຫຼານແດ່ເນາະ, ເພາະວ່າຊ່ວຍອ່ານພະຄຳພີບ່ອນທີ່ບອກວ່າພະເຢຊູຊົງຕາຍທີ່ໄມ້ກາງແຂນແທນຄວາມຜິດບາບຂອງຫຼານໃຫ້ຟັງແດ່. ແຕ່ວ່າເນື່ອງຈາກທີ່ນາງພະຍາບານຄົນນີ້ລາວບໍ່ແມ່ນຄຣິສຕຽນເນາະ, ລາວບໍ່ຮູ້ວ່າຈະຕ້ອງອ່ານຈາກໃສ, ລາວບໍ່ຮູ້ວ່າຈະຕ້ອງອ່ານບ່ອນໃດ, ບ່ອນທີ່ຕໍລີຕ້ອງການຢາກໃຫ້ອ່ານ, ເຮັດໃຫ້ລາວນັ້ນລັງເລໃຈ. ແຕ່ວ່າໃນຂະນະນັ້ນທ່ານໝໍກໍໄດ້ຍ່າງຜ່ານມາພໍດີ, ລາວກໍໄດ້ບອກກັບທ່ານໝໍວ່າ ທ່ານໝໍ, ຕໍລີລາວຢາກໃຫ້ຂ້ານ້ອຍອ່ານພະຄຳພີໃຫ້ລາວຟັງ, ແຕ່ວ່າຂ້ານ້ອຍບໍ່ຮູ້ວ່າຈະຕ້ອງອ່ານຢູ່ໃສ. ແລ້ວຕໍລີກໍໄດ້ບອກວ່າ ຂໍຊ່ວຍອ່ານຢູ່ໃນພະຄຳພີໂຍຮານບົດທີ 19 ໃຫ້ຟັງແດ່. ເມື່ອນາງພະຍາບານໄດ້ຍິນແບບນັ້ນແລ້ວ ກໍເລີຍໄດ້ໄປຈັບເອົາໜັງສືປຶ້ມໂຍຮານເຫຼັ້ມນ້ອຍໆທີ່ຢູ່ໃນຖົງເສື້ອເກົ່າໆຂອງຕໍລີອອກມາອ່ານໃຫ້ຕໍລີຟັງ. ເມື່ອລາວອ່ານຈົບລົງແລ້ວເນາະ, ຕໍລີກໍໄດ້ບອກກັບນາງພະຍາບານວ່າ ແມ່ນແລ້ວເອື້ອຍອ້າຍເອີຍ, ຫຼານນ້ອຍເຊື່ອໃນພະເຢຊູ ແລະ ຫຼານນ້ອຍຍອມຮັບພະເຢຊູເປັນພະຜູ້ຊ່ວຍໃຫ້ພົ້ນໃນຊີວິດຂອງຫຼານ. ແລ້ວຫຼານເຊື່ອວ່າ ໃນຂະນະທີ່ຫຼານເຈັບປ່ວຍຢູ່ນີ້ ພະເຈົ້າຈະບໍ່ໃຫ້ຫຼານຕາຍ, ແຕ່ວ່າພະເຈົ້າຈະຢູ່ກັບຫຼານ. ແລະ ເມື່ອຫຼານຕາຍໄປແລ້ວ, ຫຼານກໍຮູ້ວ່າຫຼານຈະໄປຢູ່ໃນແຜ່ນດິນສະຫວັນຂອງພະເຈົ້າ. ຕໍລີກໍຍັງບອກວ່າ ຫຼານຮູ້ວ່າຊື່ຂອງຫຼານນັ້ນໄດ້ຖືກຈົດໄວ້ໃນໜັງສືແຫ່ງຊີວິດແລ້ວ ແລະ ການທີ່ຫຼານມານອນຢູ່ໃນໂຮງໝໍ ແລະ ເຈັບປ່ວຍແບບນີ້ ກໍເປັນການທີ່ພະເຈົ້າອະນຸຍາດໃຫ້ຫຼານເຈັບປ່ວຍ ເພື່ອທີ່ຫຼານຈະໄດ້ເວົ້າເຖິງເລື່ອງລາວດີໆແບບນີ້ໃຫ້ກັບອ້າຍໆເອື້ອຍໆທຸກຄົນຟັງ. ເມື່ອນາງພະຍາບານ ແລະ ທ່ານໝໍໄດ້ຍິນແບບນັ້ນແລ້ວ ເຮັດໃຫ້ເພິ່ນນັ້ນຍອມເປີດໃຈຕ້ອນຮັບເຊື່ອພະເຢຊູເປັນເຈົ້າເຂົ້າມາໃນຊີວິດຂອງເພິ່ນໃນຄືນຂອງມື້ນັ້ນ. ຫຼັງຈາກອະທິຖານຈົບແລ້ວເນາະ, ກ່ອນໜ້ານັ້ນເພິ່ນນັ້ນຮ້ອງໄຫ້ ເພາະເພິ່ນສົງສານຕໍລີ ທີ່ຮູ້ວ່າຈັ່ງໃດຕໍລີລາວກໍບໍ່ລອດແລ້ວ ເພາະວ່າຕໍລີລາວເຈັບໜັກເນາະ. ແລ້ວ ແຕ່ວ່າຫຼັງຈາກທີ່ເພິ່ນຕ້ອນຮັບເຊື່ອພະເຢຊູເປັນເຈົ້າ, ເພິ່ນໄດ້ຮ້ອງໄຫ້ ຫຼືວ່ານ້ຳຕາເພິ່ນໄຫຼລົງມາ ເພາະວ່າເພິ່ນດີໃຈທີ່ເພິ່ນໄດ້ຕ້ອນຮັບເຊື່ອພະເຢຊູເປັນເຈົ້າແລ້ວ. ແລະ ໃນຄືນມື້ນັ້ນເອງ, ຕໍລີນັ້ນກໍໄດ້ຈາກໂລກນີ້ໄປຢູ່ໃນອ້ອມກອດຂອງພະເຈົ້າ. ກ່ອນທີ່ຕໍລີຈະໝົດລົມຫາຍໃຈ, ຕໍລີ ລີໄດ້ກ່າວສັ່ງລາທ່ານໝໍ ແລະກະນາງພະຍາບານບອກວ່າ ອ້າຍໆເອື້ອຍໆທຸກຄົນ ແລະເຮົາຈະພົບກັນຢູ່ໃນທີ່ນັ້ນເດີ້. ໃນທີ່ນັ້ນທີ່ຕໍລີກຳລັງເວົ້ານັ້ນກໍຄືໝາຍເຖິງແຜ່ນດິນສະຫວັນຂອງພະເຈົ້າ. ແລ້ວຕໍລີກໍໝົດລົມຫາຍໃຈ ແລະກັບໄປຢູ່ກັບພະເຈົ້າໃນສະຫວັນຢ່າງຖາວອນເນາະ. ຕໍລີລາວໝັ້ນໃຈວ່າຊື່ຂອງລາວນັ້ນໄດ້ຖືກຈົດໄວ້ໃນໜັງສືແຫ່ງຊີວິດແລ້ວ ແລະລາວຮູ້ວ່າລາວນັ້ນຈະໄດ້ຮັບລາງວັນ ນັ້ນກໍຄືມົງກຸດຂອງພະເຈົ້າທີ່ພະເຈົ້າຈະມອບໃຫ້ກັບລາວ. ເພາະວ່າກ່ອນທີ່ລາວຈະຈາກໂລກນີ້ໄປ ລາວກໍໄດ້ເວົ້າເຖິງຂ່າວປະເສີດຂອງພະເຈົ້າໃຫ້ກັບຄົນອື່ນໆຟັງ ແລະລາວກໍຍັງຂອບຄຸນພະເຢຊູທີ່ພະເຢຊູນັ້ນຊົງເຮັດໃຫ້ລາວເຈັບປ່ວຍ ແລະຈົນເຮັດໃຫ້ລາວນັ້ນມີໂອກາດໃນການປະກາດຂ່າວປະເສີດກັບບັນດາທ່ານໝໍ ແລະນາງພະຍາບານໃນມື້ນັ້ນ ແລ້ວເຮັດໃຫ້ຕໍລີນັ້ນມີຄວາມສຸກນິລັນຢູ່ໃນແຜ່ນດິນສະຫວັນຂອງພະເຈົ້າແລ້ວ. ຕອນນີ້ຕໍລີຢູ່ໃນອ້ອມກອດຂອງພະເຈົ້າ ຢູ່ໃນແຜ່ນດິນສະຫວັນຂອງພະເຈົ້າ. ແລະສຳລັບຫຼານນ້ອຍທຸກຄົນຢູ່ໃນທີ່ນີ້ເນາະ ມີໃຜທີ່ຍັງບໍ່ທັນໄດ້ເຊື່ອພະເຢຊູຄຣິສເຈົ້າບໍ່? ມີເນາະ. ທຸກໆຄົນເຮົາຢູ່ໃນໂລກນີ້ ເຮົາລ້ວນແຕ່ເປັນຄົນບາບ. ເຮົາເກີດມາພ້ອມກັບຄວາມຜິດບາບ. ເຮົາຄິດ ເຮົາເຮັດ ເຮົາເວົ້າ ເຮົາກະທຳ ແລະໂທດຂອງບາບນັ້ນກໍຄືຄວາມຕາຍ. ຕາຍໃນທີ່ນີ້ກໍຄືເຮົາຈະຕ້ອງຕົກລົງໄປໃນບຶງໄຟນະລົກ. ແລ້ວ ແຕ່ວ່າພະເຢຊູຄຣິສເຈົ້ານັ້ນໄດ້ສະເດັດລົງມາໃນໂລກນີ້ ມາຕາຍທີ່ໄມ້ກາງເຂນແທນຄວາມຜິດບາບຂອງເຮົາ. ພະອົງນັ້ນຊົງຍອມສິ້ນພະຊົນ ແລະຊົງຍອມສະຫຼະເລືອດຂອງພະອົງເພື່ອເປັນຄ່າໄຖ່ຄວາມຜິດບາບໃຫ້ກັບເຮົາ. ໃນພະຄຳຂອງພະເຈົ້າເນາະ ພະຄຳພີໂຢຮັນບົດທີ 1 ຂໍ້ 12 ໄດ້ບອກວ່າ, ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ ຄືຜູ້ທີ່ເຊື່ອໃນພະນາມຂອງພະອົງ, ພະອົງກໍຊົງປະທານສິດໃຫ້ກາຍເປັນບຸດຂອງພະເຈົ້າ. ຄຳວ່າຕ້ອນຮັບໃນທີ່ນີ້ໝາຍຄວາມວ່າຄືຕ້ອນຮັບ ຫຼືວ່າເປີດໃຈຍອມຮັບພະເຢຊູຄຣິສເຈົ້າເຂົ້າມາໃນໃຈຂອງເຮົາ ແລະ ຄຳວ່າໃນພະນາມ, ພະນາມໃນທີ່ນີ້ໝາຍເຖິງນາມຊື່ຂອງພະເຢຊູຄຣິສເຈົ້າ. ຜູ້ໃດກໍຕາມທີ່ເຊື່ອໃນພະເຢຊູຄຣິສເຈົ້າ ຫຼືວ່າເປີດໃຈຕ້ອນຮັບເຊື່ອພະເຢຊູຄຣິສເຈົ້າ, ຄົນນັ້ນຈະໄດ້ຮັບສິດໃນການເປັນລູກ ຫຼືວ່າເປັນບຸດຂອງພະເຈົ້າ. ອັນນີ້ຄືສຳລັບຫຼານນ້ອຍຄົນໃດທີ່ຕ້ອງການຢາກເຊື່ອພະເຢຊູຄຣິສເຈົ້າ. ຕອນນີ້ຂໍໃຫ້ຫຼານນ້ອຍນັ້ນກົ້ມຫົວ ແລະ ຫຼັບຕາເນາະ. ໃຫ້ຫຼານນ້ອຍກົ້ມຫົວ ແລະ ຫຼັບຕາ. ສາວຄູຢາກຈະຖາມເນາະ ເພາະວ່າເວລານີ້ເປັນການຕັດສິນໃຈທີ່ຫຼານຈະຕ້ອງຕັດສິນໃຈດ້ວຍຕົວຂອງຫຼານເອງ ເພາະວ່າມັນເປັນສິ່ງທີ່ສຳຄັນທີ່ຈະປ່ຽນແປງຊີວິດຂອງຫຼານ. ຖ້າຫຼານນ້ອຍຄົນໃດທີ່ຕ້ອງການເຊື່ອພະເຢຊູຄຣິສເຈົ້າ, ຂໍໃຫ້ຫຼານນ້ອຍນັ້ນເອົາມືເບື້ອງຂວາຍົກຂຶ້ນມາ ແລະ ເອົາມາໄວ້ທີ່ເອິກເບື້ອງຊ້າຍຂອງຫຼານນ້ອຍເນາະ. ຂອບໃຈເນາະ, ເອົາມືລົງໄດ້ ແລ້ວໃຫ້ຫຼານນ້ອຍນັ້ນລືມຕາຂຶ້ນເນາະ. ສຳລັບຫຼານນ້ອຍຄົນໃດທີ່ເຮັດຕາມທີ່ສາວຄູບອກ, ຫຼັງຈາກຈົບການເລົ່າເລື່ອງແລ້ວ, ຂໍໃຫ້ຫຼານນ້ອຍນັ້ນໄປຫາຄູທອງເດືອນເນາະ, ເພາະວ່າຄູທອງເດືອນເພິ່ນຈະໃຫ້ຄຳປຶກສາໃຫ້ກັບຫຼານວ່າ ຫຼານຈະສາມາດເປີດໃຈຕ້ອນຮັບເຊື່ອພະເຢຊູຄຣິສເຈົ້າໄດ້ແນວໃດ, ໂດຍທີ່ເພິ່ນຈະພາຫຼານນ້ອຍນັ້ນເບິ່ງຢູ່ໃນພະຄຳຂອງພະເຈົ້ານຳກັນເນາະ. ສຳລັບເລື່ອງຂອງຕໍລີນັ້ນ ເປັນເລື່ອງທີ່ເກີດຂຶ້ນຈິງ, ເພາະວ່ານາງພະຍາບານທີ່ຢູ່ໃນເຫດການທີ່ເປີດໃຈຕ້ອນຮັບເຊື່ອໃນວັນທີ່ຕໍລີນັ້ນຈາກໂລກນີ້ໄປຢູ່ໃນແຜ່ນດິນສະຫວັນຂອງພະເຈົ້າ, ເພິ່ນໄດ້ເລົ່າເລື່ອງນີ້ໃຫ້ກັບພວກເຮົາຟັງວ່າ ເລື່ອງຂອງຕໍລີນັ້ນເກີດຂຶ້ນຈິງ ແລະ ຕໍລີນັ້ນກໍເປັນຄົນໜຶ່ງທີ່ລາວນັ້ນໄດ້ມີຄວາມສຸກໃນພະເຈົ້າ ແລະ ລາວກໍໄດ້ຫຼຸດພົ້ນຈາກຄວາມຜິດບາບຂອງລາວນະ. ຂອບຄຸນພະເຈົ້າ, ຂໍພະເຈົ້າ